ເຮັດແນວໃດນ້ອງ ຄືຄິດຄືຢາກເຮັດປູກສວນຜັກສວນຫຍ້ານີ້? ປູກກິນເອງ ບໍ່ ສະບາຍເຮົາເອງ. ແຕ່ກ່ອນຕະກີ້ນີ້ເຈົ້າກໍເຮັດຢູ່ແມ່ນບໍ່? ເຮັດແຫຼະ. ມີແຕ່ວ່າທາງລົດແຫຼະເນາະ ທາງອ້າຍຍັງບໍ່ໄດ້ຖາມເຈົ້າຈັກເທື່ອ. ໂດຍ. ເລື່ອງລົດຈັກນີ້ແຫຼະ ວ່າສ່ວນຫຼາຍນີ້ມັກສີຫຍັງລະ? ມີແບບສີທີ່ວ່າ ດຳຂຽວ. ຮະ? ແບບ ເອົ້າ ທາງໃນບ້ານມາເຢືອນລະບາດນີ້. ມັນໃກ້ຮົ່ມໂພດ ມັນກໍງາມ. ບ່ອນນີ້ຈະໃສ່ຕະຂ່າຍຊື່ນີ້ ບ່ອນນີ້ເດ້. ເປັນຫຼັກອ້ອມຊື່ໆບໍ່? ໂດຍ. ວັນເວລາບໍ່ໄດ້ລໍຖ້າໃຜຈັກທີເນາະພີ່ນ້ອງເນາະ ແປັບດຽວກໍຊິຄ່ຳຊິມືດແຫຼະ. ມື້ນີ້ກໍຟ້າຝົນຕົກເບິດມື້ເບິດເວັນ ໄດ້ຍິນຕາມທີ່ເພິ່ນແຈ້ງມາກໍວ່າປະມານວັນທີ 18 19 ພຸ້ນແຫຼະພີ່ນ້ອງ ຟ້າຝົນຈັ່ງຊິຢຸດຕົກ. ດີແຕ່ວ່າບໍ່ມີພາຍຸ ມີແຕ່ວ່າຟ້າຝົນທຳມະດາເນາະ. ເອົາ ກໍມີແຕ່ວ່າເຮົາເປີດພາບມາພີ່ນ້ອງເນາະ ຢູ່ສວນຜັກ ຂອງປູກຂອງຝັງເນາະ ແຕ່ວ່າຍັງບໍ່ທັນໄດ້ມີ ກຳລັງເລີ່ມເນາະ ສຳລັບທາງສວນຜັກຂອງທາງນ້ອງສອນເນາະພີ່ນ້ອງເນາະ. ເພາະວ່າຕອນທີແລກເມື່ອວານນີ້ກໍຕໍ່ເຕີມໄປພຸ້ນ ບັດນີ້ທາງເຈົ້າຂອງທີ່ດິນ ທາງພໍ່ນ້ອງລັດເນາະ ເພິ່ນກໍບໍ່ພໍໃຈ ເພິ່ນກໍໄດ້ໃຫ້ທາງນ້ອງສອນຮື້ມ້າງອອກເນາະ. ກໍໄດ້ວ່າກໍບໍ່ເປັນຫຍັງເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ ມາຕິດຕາມເບິ່ງນຳກັນອີກ ສຳລັບທາງສວນຜັກຂອງທາງນ້ອງສອນເນາະພີ່ນ້ອງເນາະ. ອັນນີ້ທາງນ້ອງເພິ່ນຕັ້ງມຸກຕັ້ງໃຈ ແລ້ວກໍຢາກເຮັດ ຢາກໃຫ້ມັນມີໄວ້ມີຢູ່ມີກິນອັນນີ້ເນາະ. ແຕ່ວ່າທາງນ້ອງເພິ່ນນີ້ເຄີຍ ດີຢູ່ພີ່ນ້ອງເອີຍ ເຄີຍອັນນ່າ ເຄີຍເຮັດ ມີປະສົບການຢູ່ ປູກຜັກປູກຫຍັງ ຂອງປູກຂອງຝັງນະພີ່ນ້ອງເນາະ. ເພາະວ່າໄດ້ຈາກທາງຜູ້ເປັນເອື້ອຍ ເອື້ອຍໃຫ້ຄຳແນະນຳ. ອັນນີ້ກໍທາງເອື້ອຍລາວກໍແນະນຳບອກນະພີ່ນ້ອງ ລາວກໍໄດ້ເຮັດເນາະ. ຕ່າງລາວກໍບໍ່ຄ່ອຍມີວຽກແບບວ່າໄປທາງນັ້ນ ແລ້ວກໍພໍວ່າງກໍມາໃນເຮືອນຊານນຳນະພີ່ນ້ອງເອີຍເນາະ. ວັນນີ້ເນາະ ດຽວເຮົາມາເບິ່ງທາງນ້ອງສອນກ່ອນເນາະ ດຽວໃຫ້ນ້ອງເພິ່ນ ໂດຍ ເຮັດໄປນຳ ແລ້ວກໍບໍ່ຊຽງຊິຖາມນຳເນາະ ເພາະວ່າອາດຈະໄດ້ເດີນທາງເມືອ ໂດຍ ເນາະ. ດຽວສາມຊິຖາມທາງນ້ອງເພິ່ນວ່າ ຊິເມືອນຳບໍ່ພີ່ນ້ອງເອີຍເນາະ. ເມືອເລືອກເບິ່ງລົດໄດ້ເລີຍບາດນີ້ເນາະ ຫຼືວ່າຄັນບໍ່ວ່າງກໍບໍ່ເປັນຫຍັງເນາະ ດຽວຖາມພູດຄຸຍນຳກັນນັ້ນແຫຼະພີ່ນ້ອງ. ແລ້ວກໍຊິຖາມທາງນ້ອງເພິ່ນແດ່ ເພາະວ່າຕັ້ງແຕ່ເຮົາເປີດສົມທົບຊື້ລົດຈັກມານີ້ ຍັງບໍ່ເຄີຍໄດ້ຖາມເລີຍວ່າລົດນີ້ຊິເອົາສີຫຍັງ ແບບໃດ ສີຂາວບໍ່ ຫຼືວ່າສີຄຣີມ ສີຟ້າ ສັບແດງ ຫຼືວ່າຈັ່ງໃດກະຈັ່ງວ່າກັນເນາະ. ອັນນີ້ເຮົາຖາມເບິ່ງທາງນ້ອງເພິ່ນກ່ອນພີ່ນ້ອງເອີຍ. ອ່ະ ທາງນ້ອງເພິ່ນກໍຈັບກ້ອງໃຫ້ຢູ່ເນາະ. ໂອ້ຍ ໄປ ດຽວເຮົາເຮັດນຳ ແລ້ວກະຖາມເບິ່ງນຳກັນເນາະ. ໂດຍ ສະບາຍດີ ສະບາຍດີ. ໂອເຄ ເອົາ ເປັນຈັ່ງໃດເນາະ ຝົນເຮົາມັນຄືຕົກຄັກແທ້ນີ້ເນາະ. ໂດຍ ເຊົາຕົກແລ້ວ. ໄປເນາະ ເຮັດເອົາໃຫ້ໄດ້ກິນເດີ ສວນຜັກນີ້ເດີ. ໂດຍ. ເຮັດແທ້ໄດ໋ ຢ່າໄປເຮັດຫຼິ້ນໄດ໋. ເຮັດກິນແທ້. ຢ່າໄປເຮັດຫຼິ້ນເຮັດຫົວໄດ໋ ເຮັດເອົາແທ້ໆໂລດໄດ໋. ໂດຍ. ຍ້າຍມາ. ຍ້າຍມາມຸມໃໝ່ບາດນີ້ເນາະ. ໂດຍ ນີ້ບ່ອນເກົ່າ. ຕີວົງກົມເລີຍນີ້ເນາະ. ໂດຍ. ເຮົາມີດິນຊ່ຳນີ້ ເຮົາກໍເຮັດໄດ້ຊ່ຳນີ້ແລ້ວ. ພີ່ນ້ອງເອີຍ ຕີວົງກົມເລີຍ. ອັນເປັນພວກແຍງພວກຫຍັງນະ ມີແລ້ວບໍ່ນ້ອງ? ຍັງ. ຍັງບໍ່ທັນມີບໍ່? ໂດຍ. ເພາະສະນັ້ນກະມີແຕ່ວ່າເຮົາໄດ້ແຍງແລ້ວ ເຮົາຈັ່ງມາເຮັດຂຸດໂພນນັ້ນນະ ໝ່ອງ ຄັນບໍ່ມີແຍງກະ ຄັນບໍ່ມີແຍງກະຊິຕັດໄມ້ແບບນີ້ ພັງໆ ແລ້ວກະຫຍິບມັນ. ແຍງຂາວໆ ອັນນີ້ບໍ່ມີບໍ່ເນາະ? ບໍ່ມີ. ເນາະ ອັນເຮັດແນວໃດນ້ອງ ຄືຄິດຄືຢາກເຮັດປູກສວນຜັກສວນຫຍ້ານີ້? ປູກກິນເອງ ບໍ່ ສະບາຍເຮົາເອງ. ແຕ່ກ່ອນຕະກີ້ນີ້ເຈົ້າກໍເຮັດຢູ່ແມ່ນບໍ່? ເຮັດແຫຼະ. ເຮັດໃຫ້ເຮົາກິນເອງ ບໍ່ມີໃຜກິນ. ອໍ ແຕ່ກ່ອນນີ້ກໍວ່າເຄີຍເຮັດຢູ່ເນາະ. ໂດຍ. ເຄີຍມີປະສົບການ. ອັນນີ້ທາງເອື້ອຍເຈົ້າແມ່ນບໍ່ ເຈົ້າອັນວ່າໃຫ້ເຮັດອັນນີ້ນະ? ໂດຍ. ເອື້ອຍຂ້ອຍບໍ່ໄດ້ບອກດີເນາະ ໄປໄຮ່ກໍຄືກັນ ຂ້ອຍຄ້ານຕີຂ້ອຍ ຂ້ອຍຍັງນ້ອຍເດ້. ໂອ້ ຂ້ອຍອາຍຸປະມານ 10 12 13. ແບບລາວບອກແລ້ວລາວຮ້າຍຊີ້ບໍ່? ໂດຍ ລາວບໍ່ໄດ້ບອກດີເດ້ເອື້ອຍຂ້ອຍ. ບອກຫຍັງ? ຂ້ອຍກໍງົງຄືກັນ. ບອກຮ້າຍແບບ ຄັນຊິເວົ້າກໍບອກຢາກໃຫ້ເຮັດຫັ້ນແຫຼະເນາະ. ໂດຍ. ຂ້ອຍບໍ່ໄດ້ເຮັດ ມັນຮ້າຍເລີຍມັນ. ຄັນຊິໄປບອກ ໂອ້ຍ ບັກຫຼ້າ ອັນເຈົ້າເຮັດອັນນີ້ເດີລູກເດີ ບັດເວົ້າມ່ວນວ່າຊິບໍ່ເຮັດແລ້ວບາດ. ໂດຍ ບໍ່ເຮັດແລ້ວເອີຍ. ແມ່ນບໍ່? ເວົ້າຮ້າຍແລ້ວຈັ່ງເຮັດເນາະ. ໂອ້ ຮ້າຍແລ້ວ. ເວົ້າຮ້າຍ ນີ້ ຄຳຕັດຫຼັກນີ້ ມັນໃຫ້ຂ້ອຍແບກ. ມັນເວົ້າບໍ່ຮູ້ຈັກຄວາມທຸກບໍ່ ໄດ້ໜັກບໍ່? ໜັກເອີຍ. ຂ້ອຍແບກສາມອັນເຫັນ ຂ້ອຍປະອັນໜຶ່ງ ມັນຫາຍອີກ. ຊ່ຳນີ້ມັນໄດ້ຫຼັກ ໄດ້ແບກແຕ່ພຸ້ນ ແຕ່ພູພຸ້ນ ມັນຫາຍອີກ. ໂອ້ ລຳບາກອີ່ຫຼີ ຂ້ອຍຄິດແຕ່ນ້ອຍ. ໂອ້ ພໍຈັ່ງ ທັງມາຕີແດ່ ເນາະ. ພໍຈັ່ງວ່າໄດ້ພື້ນຖານນິໄສມາຈາກທາງເອື້ອຍຊະນີ້ເນາະ. ໂດຍ ໄປໄຮ່ກໍຄືກັນ. ເວລາແຕ່ກີ້ບໍ່ມີລົດເຫັນ ມັນໃຫ້ ມັນໃຫ້ບໍ່ໜ້ອຍດຽວມັນໃຫ້ ແຕ່ມັນໃຫ້ມາຮອດເຮືອນເລີຍ ແບກເຂົ້າຢູ່ບ່ານີ້ ໃຫ້ມາຮອດເຮືອນເລີຍ ແຕ່ໃຫ້ເຮົາແຕ່ພູພຸ້ນ ມັນໃຫ້ມາຮອດເຮືອນເລີຍ. ໂອ້ ມັນຮ້າຍເຮົາ ເນາະ. ເອົາ ມັນບອກບໍ່ດີໆເນາະ ເອື້ອຍຂ້ອຍ. ບອກຮ້າຍບໍ່? ໂດຍ ບອກນີ້. ແລ້ວຊະເນາະ ໄດ້ຜູ້ຮັບຜູ້ຮູ້ບອກສອນ ຄັນບໍ່ເວົ້າຈັ່ງຊີ້ເຮົາກໍບໍ່ເຮັດໄດ້ເນາະ. ໂດຍ. ຄັນເວົ້າແບບມ່ວນໆນີ້ບໍ່ຢາກເຮັດໄດ້ຄົນເຮົາ. ເຮົາກໍບໍ່ຮູ້ດອກວ່າເຮັດໂຮແນວໃດ ເຮັດຊວນແນວໃດ. ຄັນບອກມ່ວນນະ ໂຕບໍ່ຢ້ານມັນອີກ ອັນນີ້ມັນຮ້າຍແທ້. ແມ່ນແຫຼະ. ຕົບກໍຕົບອີ່ຫຼີໄດ້ຈົນໄຫ້. ນີ້ມັນເອົາໄດ້ຊ່ຳນີ້ ມັນຟາດຂ້ອຍ. ຄັນຂ້ອຍພັງມັນແລ້ວກໍແລ້ວ. ຕາມໄມ້ນີ້ບໍ່ຟາດເລີຍ? ໂດຍ. ໄມ້ນ້ອຍໆນີ້ ພໍດີໂຕໄຮ່ໆກະເທີນໆນັ້ນມັນປະ. ໂອ້ ດຽວນີ້ກໍຍັງໂດນມັນຈົ່ມຢູ່. ຍັງຄືບໍ່ເອົາເມຍ ເນາະ ເອົາຂ້ອຍ ຍັງໂດນມັນຈົ່ມຕະຫຼອດ. ຄັນມັນມານີ້ເຫັນຂ້ອຍປົບຕອນນັ້ນນະ ແຕ່ວ່າໃຫ້ເວົ້ານຳ ມັນຈົ່ມຕະຫຼອດມາ. ຍັງຄືບໍ່ເອົາເມຍວ່າຕິ? ຍັງຄືບໍ່ເອົາເມຍ ອາຍຸ 18 19 ຄືບໍ່ເອົາເມຍ. ເບິ່ງໝູ່ໝົດເອົາເມຍ ຈົ່ມຂ້ອຍອີກ ເມື່ອຍເລີຍ ຕາຍຂ້ອຍ. ເອີຍເນາະ. ໂອ້ ອ້າຍຂ້ອຍບໍ່ໄດ້ບອກບໍ່ໄດ້ຫຍັງເດ້ ອ້າຍຂ້ອຍເດ້ ແຕ່ມັນນີ້ ໂອ້ ມັນບໍ່ເດ້ ຄືອ້າຍເຮົາຜູ້ອັນນັ້ນຕິດຄຸກນັ້ນ ມັນບໍ່ໄດ້ບອກບໍ່ໄດ້ຫຍັງເດ້ຂ້ອຍ. ບໍ່ ນິໄສຜູ້ຊາຍກັບຜູ້ຍິງມັນບໍ່ຄືກັນໃດ. ໂດຍ. ບາງຜູ້ຍິງນີ້ບາງເທື່ອກໍຢ້ານນັ້ນວ່ານ້ອງບໍ່ຮັບຮູ້ ຫຼືວ່າຢ້ານບໍ່ເປັນຫັ້ນເປັນນີ້ເນາະ ວຽກງານ. ໂດຍ. ເພິ່ນກໍບອກເພິ່ນກໍສອນ. ເວລາໄປເອົາຫຼັກໂຮນີ້ກໍຄືກັນ ມັນໃຫ້ຮຽນຕັດແນ່ ມືຂ້ອຍຈົນໝົດນີ້. ແຕ່ບັດໃຫຍ່ມາເຖິງມັນຊິເຈັບ ແຕ່ມັນບໍ່ຄືແຕ່ກີ້ ເຮັດແຕ່ບິດນັ້ນເຈັບອີ່ຫຼີ. ຕອນຍັງນ້ອຍມັນກໍອີກແນວໜຶ່ງເນາະ. ໂດຍ. ເອົາຕົວນັ້ນກົ້ນອອກມາ ຫຍັບເຂົ້າມາພີ້ອີກ. ໂດຍ. ເຮັດຮົ້ວໄວ້ດີໆ ແລ້ວກໍປູກເບິດ ລະດູປີນີ້ ປີໜ້າກໍປູກອີກ. ໂດຍ. ບໍ່ຕ້ອງກົ້ນມັນອັນນີ້ເດີ. ໂດຍ. ເອົາເຮັດໄວ້ ປູກໄວ້ພັງຢູ່ນີ້ແຫຼະ ບັດນີ້ຫາຊື້ຫຍັງມາປູກໄວ້ຫຼາຍໆ. ໂດຍ. ໝາກພິກໝາກເຂືອຫຍັງຕ່າງ ໆ. ນີ້ລະຂ້ອຍຊິເອົານັ້ນອີກ ຕອກໄມ້ອີກຢູ່ເທິງນີ້. ແລ້ວກໍນີ້ເອົາໄມ້ນີ້ເດ້ ໄດ້ນີ້ ແລ້ວກໍປູກໝາກຖົ່ວໝາກຫຍັງເດ້ ແຖວນີ້ເດ້. ໃຊ່ເນາະ. ໂດຍ. ເອົາ ຄືແລ້ວເນາະ. ໂດຍ. ລຳບາກເນາະ ມີເອື້ອຍຄືຂ້ອຍ. ບໍ່ໄດ໋ ດີໄດ໋ ສອນໄດ໋. ເອົາ ເພິ່ນຮ້າຍເດ້ ເພິ່ນຢາກໃຫ້ເຮົາໄດ້ດີເດ້. ເພິ່ນມາຢູ່ນີ້ ເພິ່ນຈົ່ມອີກ. ນີ້ຂ້ອຍວ່າລຳບາກອີ່ຫຼີຊີວິດຂ້ອຍ ຈົ່ມອີກ. ແຕ່ມັນບໍ່ຄືແຕ່ກີ້ຫັ້ນ ຕົບຕີ ມັນບໍ່ຄື. ດຽວນີ້ມັນບອກຊື່ໆ ບອກ ຊື່ໆເນາະ ບອກເວົ້າຫຍອກຊື່ ແບບວ່າ ໂຕຊິເອົາກໍເລື່ອງຂອງໂຕ. ມັນ ນ້ອງກໍໃຫຍ່ເດ້ເນາະ. ໂດຍ ຄືແຕ່ເດັກນ້ອຍນັ້ນ ໂອ້ຍ ມັນບໍ່ໄດ້ແຄລະ. ແມ່ນແຫຼະ. ຫັ້ນກູເອົາແອມັນພາດໃສ່ໂລດ. ໂອ້ ແປວ່າມັນເອົາຜົວແລ້ວດຽວນີ້ ພໍ່ກູ. ເອົ້າ ກ້ອງກໍເດີນແດ່ຈັກໜ້ອຍກິນນີ້ພີ່ນ້ອງ ພໍດີຝົນຖືກ. ໃຊ້ທາງເຮົາທາງນີ້ໄດ້ສະບາດນີ້. ໂດຍ ໃຊ້ອີກບໍ່? ໄດ້ແລ້ວ. ຄືຢາກຫ່າງຢູ່ທາງນີ້ບໍ່? ບໍ່ ຢູ່ນັ້ນດິນເຮົາເອງ. ຮະ? ເຮົາຊິຫຍັບໄປອີກ. ຢ້ານວ່າມັນ ເວລາເຈົ້າໃສ່ຕະຂ່າຍແຕ່ຫຍັງແລ້ວມັນບໍ່ນັ້ນບໍ່? ໂດຍ ເຮົາຊິຫຍັບມາພີ້ອີກ ເຮົາບໍ່ມີດິນນະ. ອໍ ຂະຫຍາຍອອກມາ. ໂດຍ ພີ້ອີກບໍ່? ຂະຫຍາຍອອກມາ. ເອົາໃຫ້ມັນເຊີງກົກນີ້ຊະຫຼາຍ. ໂດຍ. ໂຄ້ງເຂົ້າໄປນີ້ເນາະ. ໂດຍ. ມັນຊິເວົ້າກະ ຍ້າຍໄປອີກ. ເອົາ ເບິ່ງ ຊິເຮັດແນວໃດ? ຍ້າຍແບບໃດເດ? ຫຍັບບ່ອນນີ້ອີກເນາະ ຕະຂ່າຍເນາະ ນີ້ເນາະ ຫຍັບບ່ອນນີ້ເນາະ. ໂຈ້ ເຈົ້າວ່າຢາກໄດ້ກວ້າງສ່ຳໃດຊະ? ດຶງໂຄ້ງມາພີ້ໂລດແຫຼະນີ້ ຫຼັກ ໂດຍ ໃສ່ໝ່ອງຕີນເຈົ້ານີ້. ນີ້ດິນເຮົາເອງ. ກົ້ນຕົວນີ້ອອກມານີ້ນີ້. ໂດຍ. ຫຼືວ່າເຈົ້າຊິເອົາໄປສ່ຳນີ້ບໍ່ຊະ ກໍໄດ້ຄືກັນ. ເອົາຂຸດບ່ອນນີ້ ແບບໃສ່ຕະຂ່າຍນະ. ບ່ອນນີ້ ໃຫ້ມັນກວ້າງແດ່ຈັກໜ້ອຍເນາະ. ໂດຍ ໃຫ້ມັນໝຸ່ນຈັ່ງຊີ້ໂລດ. ນີ້ໃຫ້ມັນຊື່ຈັ່ງຊີ້. ຕົກລິນເນາະ ນ້ຳປະປາບໍ່ໄຫຼສາມມື້ສາມຄືນເລີຍ. ໂດຍ. ໂທ້ ອາບນ້ຳຫ້ວຍພຸ້ນແຫຼະນີ້. ນ້ຳຫ້ວຍນ້ຳຮ່ອງພຸ້ນແຫຼະເນາະ. ນ້ອງສອນເນາະ ມີແຕ່ວ່າອ້າຍຊິເມືອອີກກ່ອນເດີ ຮອບນີ້ເດີ. ໂດຍ ຄ່ອຍໄປຄ່ອຍເມືອເດີອ້າຍເດີ. ທາງເມືອບ້ານກ່ອນໄດ໋ເນາະ. ໂດຍ. ແລ້ວກະຫາກຊິຊ່ວງພຸ້ນແຫຼະພີ່ນ້ອງ. ໂດຍ. ທາງເມືອ ທາງເມືອໄວແດ່. ມີແຕ່ວ່າທາງລົດແຫຼະເນາະ ທາງອ້າຍຍັງບໍ່ໄດ້ຖາມເຈົ້າຈັກເທື່ອ. ໂດຍ. ເລື່ອງລົດຈັກນີ້ແຫຼະ ວ່າສ່ວນຫຼາຍນີ້ມັກສີຫຍັງລະ? ມີແບບສີທີ່ວ່າ ດຳຂຽວ. ຮະ? ແບບຮູບທີ່ຂ້ອຍສົ່ງໃຫ້ເຈົ້ານະ. ດຳຂຽວບໍ່ນັ້ນນະ? ໂດຍ. ໂອ້ ດຳຂຽວ ຖ້າບໍ່ມີສີທີ່ເຈົ້າເວົ້າເດ້ ຊິເອົາສີຫຍັງອີກ? ເອົາກັນໄວ້. ແດງດຳ. ແດງດຳ. ໂດຍ. ໂອ້ ຄັນແດງດຳນີ້ມີຫຼາຍ ແດງດຳນະ. ແດງດຳນີ້ຄືລົດທາງລຸງເພີ່ມຂີ່ຫັ້ນນີ້ຫວາ? ບໍ່ ແບບແດງແຕ່ບ່ອນເສື້ອນັ້ນໜ້ອຍໜຶ່ງ ຂ້າງໜ້າມັນດຳອີກ. ເປັນພວກສີຄາມ ສີເທົາຈັ່ງຊີ້ບໍ່ມັກບໍ່? ບໍ່. ມັກແຕ່ສີດຳແດງບໍ່? ໂດຍ. ກັບສີຟ້າຊັ້ນບໍ່ ເຈົ້າວ່ານະ? ສີຟ້າຄືລົດເບົາເຄີຍລານັ້ນງາມ. ໂອ້. ເນາະ ເອົາ ສອງຕາຍາຍເນາະ ລາວກໍຢູ່ນີ້ແຫຼະເນາະ. ໂດຍ. ເປັນ ປູກຜັກເນາະ. ເອົາ ທາງໃນບ້ານມາເຢືອນລະບາດນີ້. ມັນໃກ້ຮົ່ມໂພດ. ງາມ. ບ່ອນນີ້ໃສ່ຕະຂ່າຍຊື່ນີ້ ບ່ອນນີ້ເດ້. ເປັນຫຼັກອ້ອມຊື່ໆບໍ່? ໂດຍ. ມັນກໍເອີ້ນມັນດຸໆແດ່. ເອີ້ນແລ້ວ. ຈັກບໍ່ ລາວລຸກ ວານນີ້ກໍເອີ້ນ ບໍ່ ຄ່ອຍເຫັນບໍ່? ເມື່ອວານນີ້ຫຼານເອົາມາຫາຢູ່ ມື້ວານ. ເອີ້ນດຸໆແລ້ວ. ໂອ້ຍ ບໍ່ໄດ້ເຫັນເຂົາລຸກໜຶ້ງເຂົ້າໜຶ້ງນ້ຳ. ຈັກເຂົ້ານ້ຳກິນແນວໃດບໍ່ຮູ້ນີ້ເນາະ. ຈັກ. ລູກລາວມາແລ້ວ. ເມື່ອວານ ອັນລູກຫຼານມາເມື່ອວານນີ້ເນາະ. ໂດຍ. ເບິ່ງຢູ່ ໃຄຢູ່. ເຊົ້ານີ້ລູກຫຼານລາວມາ. ເຊົ້ານີ້ກໍຄືວ່າເຫັນມາສົ່ງເສື້ອຜ້າຢູ່ເນາະ. ໂດຍ. ລາວມາຊັກເສື້ອຜ້າເມື່ອວານນີ້ເດ້. ໄປຫຍັງ ອັນນັ້ນກໍເຮົາຢູ່ໃກ້ກໍເອີ້ນຖາມລາວແດ່ເນາະ. ໂດຍ. ເອົາເນາະ ນີ້ທາງ ໃນບ້ານມາເອີ້ນເນາະ. ມື້ວານນີ້ຖາມແລ້ວ ມື້ວານນີ້ກໍຮ້ອງສຽງກະໆຢູ່. ກໍຢູ່ໄວສາລາເນາະ. ໂດຍ. ໄວສາລາແຫຼະ ກິນເຂົ້າກິນນ້ຳ ຈັກຢູ່ກິນກັນຈັ່ງໃດນະພີ່ນ້ອງ. ເປັນຫັ້ນເປັນນີ້ມາກໍວ່າແລ້ວເນາະ. ໂດຍ. ເອີ້ນເຈາະເບິ່ງນຳເນາະ. ນີ້ທາງໃນບ້ານເພິ່ນກໍມາເຈາະ ມາເອີ້ນມາຖາມເບິ່ງພີ່ນ້ອງ. ໂດຍ. ວ່າຢູ່ນຳກັນສອງຄົນ ສອງຕາຍາຍ. ຫຼັກຕົວໃດໃສ່ເຮົາ ຕົວນີ້ບໍ່? ໂດຍ. ທາງປະຕູທາງເຂົ້ານີ້ຊິແມ່ນທາງພຸ້ນເລີຍເນາະ? ໂດຍ ບ່ອນນີ້ ທາງແວ່ງເຂົ້າມານີ້ເລີຍເນາະ? ໂດຍ. ໂອເຄ ທາງໃນບ້ານ. ເຮືອນລາວນີ້ແຫຼະ ອ້າຍຂ້ອຍເຮັດນະ. ໃສ? ເຮືອນລາວນີ້ ລາວກໍຄົນໃຈດີຄືກັນ. ອ້າຍຂ້ອຍເຮັດຕອນນັ້ນເດ້. ອໍ ທີ່ວ່າຕອນທີ່ໃຊ້ໜີ້ໃຊ້ຫຍັງຫັ້ນບໍ່? ໂດຍ. ເຮືອນລາວນີ້. ແຕ່ລາວກໍບໍ່ໄດ້ເອົາຫຍັງ. ພໍ ຮຽບຮ້ອຍບໍ່? ຫຼັກຄົວຂີ້ລາຍ. ໄດ້ຊ່ຳນີ້ກໍພໍ. ໂອ້ຍ ນີ້ກໍຊ່ຳຊິປູກເດ້ນີ້ກະ. ໂດຍ. ກວ້າງ ນີ້ ເຮັດແຖວວາງແຜນດີໆ ບາດນີ້. ໂດຍ. ນີ້ຂ້ອຍຊິຕອກໄມ້ຈັ່ງຊີ້ໂລດນີ້ ມັນຫ້ອຍຂຶ້ນເທິງນີ້ເລີຍ. ປູກຜັກອີກເຫັນ ໄປໃສ່ຕາຂ່າແບບນີ້. ບໍ່ ຄັນວ່າມີໄມ້ອັນນັ້ນ ມີໄມ້ໄຜ່ບ້ານ ຫຼືໄມ້ຈັງໄພນະ ເອົາມາຜ່າປະມານສາມເສັ້ນ ສີ່ເສັ້ນນີ້ກໍຈັກສາມສີ່ລຳນີ້ກໍໄດ້ແລ້ວ ມາຜ່າແລ້ວກໍເຮັດ ເອົາຕອກຕະປູເຮັດ ເພາະວ່າໄມ້ໄຜ່ບ້ານ ຫຼືວ່າໄມ້ຈັງໄພນີ້ ມັນສາມາດໂຄ້ງໄດ້ເດ້. ໂດຍ. ມັນອ່ອນເດ້. ໂດຍ. ເຮົາຕອກມັນໂຄ້ງໄດ້ເດ້ ຄັນ ໂດຍ ຊີ້ນໂຄ້ງບໍ່ໄດ້ເດ້ນີ້. ບໍ່ໄດ້. ມີບໍ່ສະຫຼະໄມ້ຈັງໄພ? ມີ. ເອົາໄມ້ຈັງໄພ ຄືເຮືອນນ້ອງ ຢູ່ເຮືອນນ້ອງຫຼານ້ອຍນະ ແບບນັ້ນ. ໂດຍ. ເອົາມາຜ່າປະມານຈັກສີ່ເສັ້ນນີ້ພໍດີແລ້ວນີ້. ໂດຍ. ຮາວນີ້. ໂດຍ. ວ່າມັນໂຄ້ງໄດ້ເດ້ ອັນນີ້ນີ້ໂຄ້ງບໍ່ໄດ້ເດ້ນີ້. ບໍ່ໄດ້. ມີແຕ່ຫຼັກນະຊິລົ້ມເນາະ. ເອົາ ລອງເບິ່ງເນາະ. ໂດຍ. ຈັ່ງວ່າກັນບາດນີ້. ໂອ້ຍ ມີການປັບປ່ຽນນີ້ແຫຼະພີ່ນ້ອງເນາະ ເຮັດຈັ່ງໃດ? ເຮັດທຳມະດາແບບນີ້ຊື່ນີ້ ກໍຊິປູກຜັກອີກຢ່າງມັນຮົ່ມ. ແມ່ນນັ້ນແຫຼະເນາະ. ເອົາ ຊະ ໂອເຄ ສະຫຼະເນາະ. ໂດຍ. ໄປ ສະບາຍດີ ສະບາຍດີ. ແລ້ວຮຽບຮ້ອຍແລ້ວ ຫາ ໂດຍ ລ້າງມືລ້າງຫຍັງເນາະ. ໂດຍ. ໄປ ຈັ່ງວ່າຈັ່ງຄຸຍນຳກັນບາດນີ້ພີ່ນ້ອງ. ໂດຍ. ເລື່ອງລາງກະ ຖ້າເຮົາຮອດມື້ວັນເວລາກະ ອັນນັ້ນກະຊິໂທຫາ ຫຼືວ່າເພີ່ມເຕີມເລື່ອງສີເລື່ອງຫຍັງຫັ້ນແຫຼະເນາະ. ໂດຍ. ແຕ່ວ່າສີມັກແທ້ໆນີ້ຄືສີຫຍັງ? ສີລົດ ຄືລົດເຮົາເຄີຍລາດ ແຕ່ເປັນສີດຳ ດຳອັນນັ້ນ. ດຳຊາຟ້າບໍ່? ໂດຍ. ເອົາ ດູດນຳກັນຊະເນາະ. ໂດຍ. ໄປ ຫັ້ນແຫຼະພີ່ນ້ອງເນາະ ກະຈັ່ງຕິດຕາມຮັບຊົມເບິ່ງນຳກັນ ສຳລັບທາງລົດມໍເຕີໄຊທາງນ້ອງສອນເນາະ. ລໍນຳກັນຫັ້ນແຫຼະພີ່ນ້ອງ ຫຼາຍຄູ່ຫຼາຍຄົນເນາະ ວ່າຫຼາຍຄົນກະມີສ່ວນຮ່ວມສົມທົບ ແລ້ວກະຕິດຕາມເບິ່ງທາງນີ້ນຳເນາະ ສວນຜັກ ຂອງປູກຂອງຝັງລາວ ແລ້ວກະຕິດຕາມເບິ່ງນຳກັນອີກເນາະ ສຳລັບທາງເຂດຂອງທາງນ້ອງຊາຍຢູ່ບ້ານອີກ ບັດນີ້ພີ່ນ້ອງເນາະ ອາດຊິຫາອອກແນວທາງໃຫ້ທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ ວ່າຢູ່ບ້ານຢູ່ຊ່ອງກະຍັງອອກຫາຂຸດຫາເຈີຈຸດໝາຍປາຍທາງຂອງຕົວເອງຍັງຫາບໍ່ເຫັນຢູ່. ທາງອ້າຍເອື້ອຍນ້ອງກໍເລີຍຫາອອກແນວທາງ ຊິຊີ້ແຈງອອກໃຫ້ພີ່ນ້ອງເນາະ ເພື່ອນຳທາງອາດຈະໄດ້ ຊີວິດອາດຈະໄດ້ໂປ່ງໃສ ມອງເຫັນແສງສະຫວ່າງແດ່ຈັກໜ້ອຍເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຕິດຕາມຮັບຊົມ ແລ້ວກໍເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.